ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັບແຕ່ອະດີດຫາປັດຈຸບັນມີອົງໃດແດ່ ມາເບິ່ງນຳກັນ. ນັບແຕ່ປີ ຄ.ສ. 1975 ເປັນຕົ້ນມາ ທີ່ປະເທດລາວໄດ້ປ່ຽນລະບອບການປົກຄອງໃໝ່ຫາປັດຈຸບັນ ຄ.ສ. 1975 ເຖິງ ຄ.ສ. 2025 ໄດ້ມີປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ລວມທັງໝົດຫົກອົງຄື ປະທານອົງທີໜຶ່ງ ພະອາຈານໃຫຍ່ມະຫາຄຳຕັນ ເທບບົວລີ ປີ ຄ.ສ. 1958 ເຖິງ ຄ.ສ. 1978 ເປັນປະທານ 20 ປີ ລວມຍຸກປ່ຽນຖ່າຍລະບອບການປົກຄອງໃໝ່ 2 ປີ. ປະທານອົງທີສອງ ພະອາຈານໃຫຍ່ມະຫາທອງຄູນ ອະນັນຕະສູນທອນ ປີ ຄ.ສ. 1978 ເຖິງ ຄ.ສ. 1991 ເປັນປະທານ 13 ປີ. ປະທານອົງທີສາມ ພະອາຈານໃຫຍ່ມະຫາວິຈິດ ສິງຫະຣາຊ ປີ ຄ.ສ. 1991 ເຖິງ ຄ.ສ. 2010 ເປັນປະທານ 19 ປີ. ປະທານອົງທີສີ່ ພະອາຈານໃຫຍ່ ດຣ. ມະຫາພອງ ສະມາເລີກ ປີ ຄ.ສ. 2010 ເຖິງ ຄ.ສ. 2015 ເປັນປະທານ 5 ປີ. ປະທານອົງທີຫ້າ ພະອາຈານໃຫຍ່ມະຫາງອນ ດຳລົງບຸນ ປີ ຄ.ສ. 2015 ເຖິງ ຄ.ສ. 2020 ເປັນປະທານ 5 ປີ. ປະທານອົງທີຫົກ ພະອາຈານໃຫຍ່ມະຫາບຸນມາ ສິມມາພົມ ປີ ຄ.ສ. 2020 ເຖິງ ຄ.ສ. 2025 ເປັນປະທານ 5 ປີ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ.